ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງພາກຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ຫົວໜ້າອົງການໄອຍະການປະຊາຊົນສູງສຸດເຂົ້າພົບທ່ານເລຂາພັກແຂວງຜົ້ງສາລີ. ໃນຕອນເຊົ້າຂອງວັນທີ 7 ພຶດສະພາ 2026 ນີ້ ທີ່ຫ້ອງຮັບແຂກຕຶກສຳນັກງານປົກຄອງແຂວງຜົ້ງສາລີ, ທ່ານນາງ ລີ ວົງລາວລີ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ ພ້ອມດ້ວຍຄະນະ ໄດ້ເຂົ້າພົບທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ. ໂອກາດນີ້ ຫົວໜ້າອົງການໄອຍະການປະຊາຊົນສູງສຸດ ກໍໄດ້ລາຍງານຈຸດປະສົງການລົງມາເຮັດວຽກໃນຄັ້ງນີ້ ແມ່ນຈະໄດ້ເຂົ້າພົບປະຢ້ຽມຢາມ ແລະ ຊີ້ນຳວຽກງານອົງການໄອຍະການພາກເໜືອ, ໄອຍະການແຂວງ, ໄອຍະການທະຫານພາກເໜືອ ແລະ ໄອຍະການເຂດຢູ່ແຂວງຜົ້ງສາລີ. ພ້ອມນັ້ນຍັງຈະໄດ້ໄປຢ້ຽມຢາມໄອຍະການເຂດປະຈຳຢູ່ເມືອງ, ໂດຍສະເພາະແມ່ນເມືອງຜົ້ງສາລີ. ໂອກາດນີ້ ທ່ານເລຂາພັກແຂວງຜົ້ງສາລີກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຫົວໜ້າອົງການໄອຍະການປະຊາຊົນສູງສຸດ ພ້ອມດ້ວຍຄະນະທີ່ໄດ້ມາເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ຊີ້ນຳວຽກງານໄອຍະການຢູ່ແຂວງຜົ້ງສາລີ, ໄດ້ລາຍງານຫຍໍ້ສະພາບການພັດທະນາເສດຖະກິດສັງຄົມຂອງແຂວງຜົ້ງສາລີ, ໂດຍສະເພາະແມ່ນສະພາບພູມສັນຖານ, ທ່າແຮງ ແລະ ສິ່ງທ້າທາຍຕໍ່ການພັດທະນາເສດຖະກິດສັງຄົມຂອງແຂວງ ໃຫ້ທ່ານນາງ ລີ ວົງລາວລີ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ ພ້ອມດ້ວຍຄະນະ ໄດ້ຮັບຊາບ ແລະ ການເຄື່ອນໄຫວຈັດຕັ້ງປະຕິບັດວຽກງານອົງການໄອຍະການປະຊາຊົນແຂວງຕື່ມອີກ. ເມືອງຂວາເຜີຍແຜ່ເຊື່ອມຊຶມນິຕິກຳຕ່າງໆຂອງສູນກາງພັກໃຫ້ສະມາຊິກພັກ, ພະນັກງານຫຼັກແຫຼ່ງອ້ອມຂ້າງເມືອງ. ວັນທີ 6 ພຶດສະພາ 2026 ນີ້, ເມືອງຂວາ ແຂວງຜົ້ງສາລີ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມນິຕິກຳຕ່າງໆຂອງສູນກາງພັກໃຫ້ສະມາຊິກພັກ, ພະນັກງານຫຼັກແຫຼ່ງອ້ອມຂ້າງເມືອງ, ໂດຍເປັນປະທານຂອງສະຫາຍ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາພັກເມືອງຂວາ, ມີຄະນະພັກ, ຫົວໜ້າຫ້ອງການ ຕະຫຼອດຮອດສະມາຊິກພັກ, ພະນັກງານ, ລັດຖະກອນ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນພິທີ ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ເຊື່ອມຊຶມນິຕິກຳຕ່າງໆ ເປັນຕົ້ນແມ່ນ ລັດຖະທຳມະນູນສະບັບປັບປຸງເລກທີ 77/ສພສ ລົງວັນທີ 20 ມີນາ 2025, ເຜີຍແຜ່ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງໃໝ່ ສະບັບເລກທີ 78/ສພສ ລົງວັນທີ 20 ມີນາ 2025, ເຜີຍແຜ່ຂໍ້ກຳນົດວ່າດ້ວຍແບບແຜນວິທີເຮັດວຽກ ແລະ ການພົວພັນລະຫວ່າງເລຂາຄະນະບໍລິຫານງານພັກເມືອງ ກັບຄະນະກຳມະການປົກຄອງເມືອງ ສະບັບເລກທີ 03/ຄລສພ ລົງວັນທີ 20 ເມສາ 2025. ຈາກນັ້ນ ສະຫາຍ ສອນສະໜຸກ ສີສຸລາດ ໄດ້ເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ຊຶ່ງສະຫາຍໄດ້ກ່າວວ່າ ເອກະສານທີ່ນຳມາເຜີຍແຜ່ໃນເທື່ອນີ້ປະກອບມີ ໂຄງການການເມືອງສະບັບທີ 3 ຂອງພັກ, ລາຍງານການເມືອງຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ຊຶ່ງການເຊື່ອມຊຶມເອກະສານກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກເທື່ອນີ້ ເພື່ອແນໃສ່ເຮັດໃຫ້ຄະນະພັກ, ຫົວໜ້າຫ້ອງການ ຕະຫຼອດຮອດສະມາຊິກພັກ, ພະນັກງານ, ລັດຖະກອນ ບຸກທະລຸດ້ານຈິນຕະນາການ, ຍົກສູງທັດສະນະຫຼັກໝັ້ນການເມືອງ, ຄວາມເດັດດ່ຽວໜຽວແໜ້ນ, ພ້ອມທັງເປັນການຕ້ານ ແລະ ປັບປຸງແກ້ໄຂທັດສະນະທີ່ຜິດຄ້ຽວຕ່າງໆ, ຮັກສາຄວາມສາມັກຄີເປັນເອກະພາບໃຫ້ຄະນະພັກ, ຄະນະບັນຊາ, ພະນັກງານຫຼັກແຫຼ່ງ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ໄດ້ກຳແໜ້ນແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດ ເພື່ອນຳໄປຄົ້ນຄວ້າ, ຮູ້ຈັກນຳໃຊ້ທ່າແຮງບົ່ມຊ້ອນຂອງຕົນມາຜັນຂະຫຍາຍໝູນໃຊ້ເຂົ້າໃນວຽກງານວິຊາສະເພາະຕົວຈິງຂອງຕົນໃຫ້ເປັນຮູບປະທຳຕໍ່ໄປ. ຫັນເອົາເນື້ອໃນຈິດໃຈມະຕິດັ່ງກ່າວມາສ້າງເປັນແຜນດຳເນີນງານ, ແຜນປະຕິບັດງານລະອຽດ, ກຳນົດໜ້າທີ່ຄວາມຮັບຜິດຊອບໃຫ້ແທດເໝາະຕົວຈິງກັບໜ້າທີ່ການເມືອງຂອງກົມກອງພວກເຮົາ ແລະ ສາມາດຈັດຕັ້ງປະຕິບັດໃຫ້ມີຜົນສຳເລັດເປັນຮູບປະທຳ. ພ້ອມກັນນີ້ ເພື່ອໃຫ້ບັນດາສະຫາຍມີກົນໄກລະບອບແບບແຜນໃນການຜັນຂະຫຍາຍ, ການຕິດຕາມກວດກາຊຸກຍູ້, ຈັດຕັ້ງປະຕິບັດທີ່ຖືກຕ້ອງແທດເຖິງ ແລະ ມີວິທະຍາສາດ, ເພື່ອໃຫ້ມີຄວາມຕັດສິນໃຈອັນເດັດດ່ຽວ, ກ້າຫານ, ມີຫົວຄິດປະດິດສ້າງ, ເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດບັນດາມະຕິດັ່ງກ່າວໃຫ້ເຂົ້າສູ່ລວງເລິກເປັນຮູບປະທຳ, ຕາງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ພ້ອມກັນກ້າວຂຶ້ນສູ່ຈຸດໝາຍສັງຄົມນິຍົມຂອງພັກ. ເຈົ້າໜ້າທີ່ພະແນກຕຳຫຼວດ ປກສ ເມືອງຍອດອູ ແຂວງຜົ້ງສາລີ ສຶກສາອົບຮົມຊາວໜຸ່ມໄວໜຸ່ມມົ້ວສຸມສິ່ງເສບຕິດ ດົມແຂ້, ດື່ມນ້ຳກະທ່ອມ, ຄໍລາເຈນ, ຢາສູບໄຟຟ້າ. ໃນຕອນເຊົ້າຂອງວັນທີ 6 ພຶດສະພາ 2026 ນີ້, ເຈົ້າໜ້າທີ່ ປກສ ເມືອງຍອດອູ ແຂວງຜົ້ງສາລີ ກໍຄືໜ່ວຍງານສືບສວນສອບສວນ ໄດ້ນຳເອົາກຸ່ມຊາວໜຸ່ມທີ່ມົ້ວສຸມສິ່ງເສບຕິດ, ດົມແຂ້, ດື່ມນ້ຳກະທ່ອມ, ຄໍລາເຈນ, ຢາສູບໄຟຟ້າ ມາສຶກສາອົບຮົມ ໃຫ້ຮູ້ຄວາມຜິດຂອງຜູ້ກ່ຽວ ພ້ອມທັງປັບໃໝຕາມລະບຽບກົດໝາຍບ້ານເມືອງວາງອອກ. ໃຫ້ກຽດເຂົ້າຮ່ວມຂອງທ່ານ ສົມບຸນ ອິນໃຈ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ, ມີທ່ານພັນໂທ ສົມເພັດ ວົງຈອນ ຮອງກອງບັນຊາການ ປກສ ເມືອງ, ມີທ່ານນາງ ແກ່ນຈັນ ບຸນຄຳປະເສີດ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງ, ມີບັນດາທ່ານຕາງໜ້າຈາກຫ້ອງການຊາວໜຸ່ມເມືອງ, ມີພໍ່ແມ່ຜູ້ປົກຄອງ, ກຸ່ມຊາວໜຸ່ມໄວໜຸ່ມ ພ້ອມດ້ວຍພະນັກງານວິຊາການ ປກສ ເຂົ້າຮ່ວມ. ໃນພິທີ ທ່ານພັນຕີ ສົມຄານ ເພັດສະວົງ ຫົວໜ້າພະແນກຕຳຫຼວດ ກອງບັນຊາການ ປກສ ເມືອງ ໄດ້ລາຍງານຫຍໍ້ວ່າ ເຈົ້າໜ້າທີ່ ປກສ ເມືອງຍອດອູ ໄດ້ວາງແຜນການແກ້ໄຂປາກົດການຫຍໍ້ທໍ້ຢູ່ບັນດາຮ້ານບັນເທີງ, ຮ້ານຄາຣາໂອເກະ ແລະ ສະຖານທີ່ອື່ນໆ, ເຫັນວ່າມີຊາວໜຸ່ມຈຳນວນໜຶ່ງມົ້ວສຸມສິ່ງເສບຕິດ, ດົມແຂ້, ດື່ມນ້ຳກະທ່ອມ, ຄໍລາເຈນ, ຢາສູບໄຟຟ້າ ຢູ່ຮ້ານບັນເທີງຈູປ່າ, ຮ້ານແທັບຊາວໜຸ່ມ ແລະ ໂຮງແຮມມິດຕະພາບ ແລະ ທາງເຈົ້າໜ້າທີ່ ປກສ ເມືອງ ຈຶ່ງໄດ້ກັກຕົວກຸ່ມຊາວໜຸ່ມໄດ້ຈຳນວນ 14 ຄົນ, ຍິງຫົກຄົນ ແລະ ຜູ້ກ່ຽວທັງ 14 ຄົນ ໄດ້ຮັບສາລະພາບວ່າໄດ້ດື່ມນ້ຳກະທ່ອມແທ້ ແລະ ເຈົ້າໜ້າທີ່ ປກສ ເມືອງຍອດອູ ຍັງໄດ້ຈັບຂອງກາງຈຳນວນໜຶ່ງຄື ນ້ຳຢາຫົວເຊື້ອ ເຕີມຢາສູບໄຟຟ້າຫົກກັບ, ຢາສູບໄຟຟ້າສີ່ອັນ, ຖົງເປົາຄໍລາເຈນໜຶ່ງຖົງ, ຕຸກເປົາໃສ່ນ້ຳຄໍລາເຈນສອງຕຸກ ແລະ ນ້ຳກະທ່ອມ 4 ລິດ ແລະ ຈຶ່ງນຳເອົາຊາວໜຸ່ມໄວໜຸ່ມຈຳນວນ 14 ຄົນ, ຍິງຫົກຄົນ ມາດຳເນີນຄະດີຕາມລະບຽບກົດໝາຍ, ພ້ອມທັງນຳຕົວຜູ້ດື່ມມາສຶກສາອົບຮົມ ແລະ ມອບຄືນໃຫ້ຜູ້ປົກຄອງ. ມາໃນຕອນທ້າຍຂອງພິທີ, ທ່ານ ສົມບຸນ ອິນໃຈ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ ຍັງໄດ້ໂອ້ລົມຕໍ່ກຸ່ມເປົ້າໝາຍ ແລະ ຮຽກຮ້ອງໃຫ້ພໍ່ແມ່ຜູ້ປົກຄອງຕ້ອງໄດ້ເອົາໃຈໃສ່ ຕິດຕາມການເຄື່ອນໄຫວຂອງລູກຫຼານຢ່າງຄັກແນ່ໃນແຕ່ລະມື້, ບໍ່ໃຫ້ມີການອອກເຮືອນໃນຍາມກາງຄືນ ແລະ ບໍ່ເອົາເງິນໃຫ້ລູກຫຼານຂອງຕົນເອງອີກ. ຮຽກຮ້ອງໃຫ້ລູກຫຼານຜູ້ທີ່ຍັງໜຸ່ມນ້ອຍ ທີ່ເປັນກຳລັງແຮງອັນສຳຄັນຂອງປະເທດຊາດ ຈົ່ງຢ່າໄດ້ໄປມົ້ວສຸມກັບສິ່ງເສບຕິດ, ເພາະວ່າຖ້າຕິດສິ່ງເສບຕິດຂຶ້ນມາ ກໍຈະພາໃຫ້ເສຍເງິນ, ເສຍສຸຂະພາບ ແລະ ເສຍອະນາຄົດ. ຈາກນັ້ນທາງເຈົ້າໜ້າທີ່ກໍໄດ້ປັບໃໝຕາມກົດໝາຍ, ພ້ອມທັງເຮັດບົດບັນທຶກກັບພໍ່ແມ່ຜູ້ປົກຄອງ ແລະ ອຳນາດການປົກຄອງບ້ານຕື່ມອີກ. ຫ້ອງການໂຍທາທິການ ແລະ ຂົນສົ່ງເມືອງຂວາ ແຂວງຜົ້ງສາລີ ຈັດກອງປະຊຸມສຳມະນາການປົກປ້ອງດ້ານສະພາບແວດລ້ອມ ແລະ ສັງຄົມ. ມາໃນຕອນເຊົ້າຂອງວັນທີ 6 ຫາ 7 ພຶດສະພາ 2026 ນີ້ ທີ່ຫ້ອງການການເງິນເມືອງຂວາ ແຂວງຜົ້ງສາລີ ໄດ້ເປີດກອງປະຊຸມສຳມະນາການປົກປ້ອງດ້ານສະພາບແວດລ້ອມ ແລະ ສັງຄົມ ກ່ອນການກໍ່ສ້າງທາງຊົນນະບົດທີ່ໄດ້ຮັບທຶນຈາກປະຊາຊົນ ແລະ ລັດຖະບານເຢຍລະມັນ ໂດຍຜ່ານທະນາຄານເພື່ອການພັດທະນາ, ໂດຍການເປັນປະທານຈາກທ່ານ ວົງເດືອນ ພູມມີທຳ ຮອງປະທານຄະນະກຳມະການປົກຄອງເມືອງຂວາ ແຂວງຜົ້ງສາລີ ແລະ ຄະນະຮັບຜິດຊອບໄກ່ເກ່ຍຍົກຍ້າຍສິ່ງກີດຂວາງທີ່ຖືກກະທົບຕາມແລວທາງໂຄງການ ແລະ ທ່ານ ເສີມຄຳ ຈັນທະວົງ ຫົວໜ້າໂຄງການ ພ້ອມທັງທີ່ປຶກສາໂຄງການ ແລະ ອາຈານຈາກສະຖາບັນໂຍທາທິການ ແລະ ຂົນສົ່ງ ແລະ ພະນັກງານວິຊາການຈາກພະແນກໂຍທາທິການ ແລະ ຂົນສົ່ງແຂວງ, ຫ້ອງການໂຍທາທິການ ແລະ ຂົນສົ່ງເມືອງ ແລະ ວິຊາການຜູ້ຕິດຕາມວຽກຢູ່ໂຄງການພັດທະນາຊົນນະບົດເມືອງຂວາ. ມີຜູ້ເຂົ້າຮ່ວມ 21 ທ່ານ, ຍິງໜຶ່ງທ່ານ. ຈຸດປະສົງໃນຄັ້ງນີ້ແມ່ນແນໃສ່ເຮັດໃຫ້ຜູ້ເຂົ້າຮ່ວມໄດ້ຍົກລະດັບຄວາມຮູ້ເຂົ້າໃຈຢ່າງເລິກເຊິ່ງໃນຄວາມສຳຄັນຂອງວຽກງານປົກປ້ອງດ້ານສະພາບແວດລ້ອມ ແລະ ສັງຄົມ, ວິທີການເກັບກຳຂໍ້ມູນ ແລະ ການຂຶ້ນລາຍການບັນຊີຊັບສິນທີ່ຮັບຜົນກະທົບຕ່າງໆ, ການຈັດຕັ້ງປະຕິບັດຂອງຜູ້ຮັບເໝົາຕໍ່ກັບການຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ. ຈາກນັ້ນຍັງໄດ້ປະຕິບັດລົງຕົວຈິງໃນການເກັບກຳຂໍ້ມູນຜົນກະທົບຕ່າງໆ ຢູ່ຕາມເສັ້ນທາງແລວທາງຂອງໂຄງການ. ບັນດາຫົວຂໍ້ທີ່ຈະຝຶກຫຼັກສູດນີ້ປະກອບມີຫ້າຫົວຂໍ້ໃຫຍ່ຄື ບົດບາດ ແລະ ໜ້າທີ່ຄວາມຮັບຜິດຊອບຂອງຄະນະກຳມະການຮັບຜິດຊອບໄກ່ເກ່ຍຍົກຍ້າຍສິ່ງກີດຂວາງຕາມແລວໂຄງການ, ການຂຶ້ນບັນຊີຊັບສິນທີ່ໄດ້ຮັບຜົນກະທົບ IOL ແລະ ແບບຟອມການບໍລິຈາກໂດຍສະໝັກໃຈ, ຂັ້ນຕອນຫຼັກການເອກະສານປະກອບ, ການຝຶກອົບຮົມຜູ້ຮັບເໝົາ, ການຈັດຕັ້ງແຄ້ມພັກສິ່ງແວດລ້ອມ, ສຸຂະພາບ ແລະ ຄວາມປອດໄພ, ການຈັດຕັ້ງປະຕິບັດວຽກງານສິ່ງແວດລ້ອມ ສຸຂະພາບ ແລະ ຄວາມປອດໄພ, ຄວາມສ່ຽງ ແລະ ການຫຼຸດຜ່ອນຜົນກະທົບ, ແນະນຳວຽກງານການປະຕິບັດຢູ່ພາກສະໜາມຕົວຈິງ, ລົງປະຕິບັດຕົວຈິງ. ຄວາມຄາດຫວັງການຈົບການຝຶກອົບຮົມຄັ້ງນີ້ແມ່ນ ຜູ້ເຂົ້າຮ່ວມຈະສາມາດນຳໃຊ້ບົດຮຽນທັງໝົດທີ່ຮຽນມາ ທັງພາກທິດສະດີຕົວຢ່າງ, ການແລກປ່ຽນບົດຮຽນໃນການຈັດກຸ່ມ ແລະ ລົງພາກປະຕິບັດຕົວຈິງ, ນຳມາໝູນໃຊ້ເຂົ້າໃນວຽກງານທີ່ພວມຈັດຕັ້ງປະຕິບັດຕົວຈິງເຂົ້າໃນໂຄງການ, ສາມາດຕິດຕາມກວດກາ ແລະ ແກ້ໄຂວຽກງານການປົກປ້ອງດ້ານສະພາບແວດລ້ອມ ແລະ ສັງຄົມຂອງໂຄງການໄດ້, ສາມາດຂຶ້ນບັນຊີຊັບສິນທີ່ໄດ້ຮັບຜົນກະທົບ ແລະ ແບບຟອມການບໍລິຈາກໂດຍສະໝັກໃຈ. ຜູ້ຮັບເໝົາກໍ່ສ້າງຈະມີການຫຼຸດຜ່ອນຄວາມສ່ຽງ ແລະ ຜົນກະທົບດ້ານສິ່ງແວດລ້ອມໜ້ອຍລົງ, ເຮັດໃຫ້ການເກັບກຳຂໍ້ມູນຜົນກະທົບຕ່າງໆຂອງໂຄງການມີຄວາມວ່ອງໄວ ແລະ ສຳເລັດຕາມແຜນການທີ່ວາງໄວ້ ແລະ ສາມາດສັງລວມລາຍງານຜົນກະທົບທັງໝົດທີ່ເກີດຂຶ້ນໃນໂຄງການໄດ້. ຊຸດອົບຮົມໄດ້ດຳເນີນເປັນເວລາ 2 ວັນ ແລະ ໄດ້ອັດລົງດ້ວຍຜົນສຳເລັດ. ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 7 ພຶດສະພາ 2026. ສະພາບລວມ, ຄວາມກົດດັນອາກາດຕ່ຳຂອງອາກາດຮ້ອນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນ ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ, ພ້ອມຈະມີລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 7 ພຶດສະພາ 2026 ຫາເວລາ 7 ໂມງເຊົ້າຂອງວັນທີ 8 ພຶດສະພາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດຍັງຮ້ອນຢູ່ທົ່ວໄປ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ ແລະ ຈະມີລົມພັດແຮງຢູ່ໃນແຕ່ລະພາກຕື່ມອີກ. ອຸນຫະພູມໃນລະຫວ່າງ 16 ຫາ 26 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ, ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 13.5 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 31 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ, ເມືອງໃໝ່ ບໍ່ມີຝົນ, ເມືອງບຸນໃຕ້ 1.4 ມິນລີແມັດ, ເມືອງສຳພັນ 3.2 ມິນລີແມັດ ແລະ ເມືອງຂວາ 0.3 ມິນລີແມັດ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກຟ້າຮ້ອງຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງ. ຄອຍຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 7 ພຶດສະພາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ, ຂ່າວພາກນີ້ໝົດພຽງເທົ່ານີ້. ວຽງສະຫວັນ ອ່ານ.